ສະບາຍດີທຸກຄົນເນາະ, ຄລິບນີ້ກໍພາທຸກຄົນມາຊົມບັນຍາກາດຍາມແລງອີກຄືເກົ່າ. ຍາມແລງ ຍາມງົວຄວາຍເລີ່ມຊິເຂົ້າແລງ. ອາກາດມື້ນີ້ກໍຊິໜາວ ມີລົມພັດມາ. ຊ່ວງນີ້ກໍດອກກະເດົາກໍພໍດີພວມງາມ. ກໍຄືເກົ່າ ຝາກທຸກຄົນເປັນກຳລັງໃຈ ກົດໄລ ກົດ Subscribe ຫຼືວ່າກົດຕິດຕາມ ເພື່ອເປັນກຳລັງໃຈໃຫ້ຜົມໃນການທຳຄລິບຕໍ່ໄປນະ. ຊົມບັນຍາກາດຍາມແລງອີກຄືເກົ່າ. ຫຼັງຈາກເລີກຈາກວຽກງານ ແຕ່ວ່າຜູ້ໃດທີ່ວ່າໄປທຳງານຕ່າງຖິ່ນ ຫຼືວ່າຕ່າງປະເທດເນາະ ກໍຝາກເປັນກຳລັງໃຈ ກົດໄລ ກົດ Subscribe ຄືເກົ່າ. ຊ່ວງນີ້ກໍຊິເປັນຊ່ວງລະດູໜາວອີກຄືເກົ່າທຸກຄົນ ເພາະວ່າເດືອນນີ້ກໍຊິເປັນເດືອນ 12 ພໍດີ ພໍດີກຳລັງເລີ່ມໜາວ ບໍ່ເລີ່ມໜາວແລ້ວ ຖືວ່າໜາວຊ່ວງນີ້. ເລາະທົ່ງນາອີກຄືເກົ່າມື້ນີ້ ຊົມບັນຍາກາດຍາມມື້ແລງ. ຊ່ວງນີ້ກໍຈະເປັນຊ່ວງປະມານ 5 ໂມງ. ຫຼັງຈາກເລີກວຽກກໍໄດ້ມາຖ່າຍຄລິບ. ແຕ່ວ່າມື້ນີ້ກໍໜາວ ໜາວມານີ້ສາມສີ່ມື້ແລ້ວທຸກຄົນ. ມີຄົນ ຊ່ວງນີ້ກໍເປັນລົມ ຖືວ່າປ່ອຍວາວກໍຖືວ່າຂຶ້ນດີ. ມີຄົນໃນບ້ານເຂົາອັນນັ້ນ ປິ່ນວາວ ປ່ອຍວາວຂຶ້ນ ເຫັນບໍ່ທຸກຄົນນະ? ຖືວ່າຂຶ້ນສູງດີ ເພາະວ່າລົມແຮງມື້ນີ້. ປິ່ນວາວ ຄືວ່າປ່ອຍວາວນີ້ຖືວ່າໂອເຄເລີຍມື້ນີ້. ພາມາເບິ່ງງົວກິນເຟືອງຍາມມື້ແລງ. ຊ່ວງແລງໆ. ຄືເກົ່າເດີທຸກຄົນ ສຳລັບທຸກຄົນ ຫຼືວ່າພີ່ນ້ອງທີ່ເຂົ້າມາເບິ່ງມາຊົມຄລິບນີ້ກໍຄືເກົ່າ ຝາກເປັນກຳລັງໃຈ ກົດໄລ ກົດ Subscribe ຫຼືວ່າກົດຕິດຕາມນະ. ລົງທົ່ງອີກຄືເກົ່າຍາມມື້ແລງ. ແລະສຳລັບຄລິບນີ້ກະບໍ່ມີຫຍັງຫຼາຍນະທຸກຄົນ ເອົາໄວ້ພໍ້ກັນຄລິບຕໍ່ໄປ. ສຸດທ້າຍກະຝາກທຸກຄົນກົດໄລ ກົດ Subscribe ຫຼືວ່າກົດຕິດຕາມ ເພື່ອເປັນກຳລັງໃຈໃຫ້ຜົມໃນການທຳຄລິບຕໍ່ໄປເນາະ. ນີ້ກໍຄືໂຮງງານເຟີນີເຈີ. ພໍ້ກັນຄລິບຕໍ່ໄປທຸກຄົນ. ຂອບຄຸນຄັບ.